ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະສົນທະນາກັບບັນດາທ່ານ ຫຼືວ່າແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ ໂດຍສະເພາະແມ່ນກ່ຽວກັບຈຸດຢືນ, ທັດສະນະ, ມຸມມອງ ຫຼືວ່າມາດຕະຖານທີ່ບັນດາຊາດຕາເວັນຕົກ ໂດຍສະເພາະແມ່ນໃນສະຫະພາບຢູໂຣບນັ້ນ ເຂົາມີມາດຕະຖານ ຫຼືວ່າຈຸດຢືນ, ມຸມມອງແນວໃດກ່ຽວກັບສະຖານະການສອງເຫດການທີ່ມັນເກືອບວ່າຄືກັນນັ້ນແຫຼະທ່ານຜູ້ຊົມ, ແຕ່ວ່າການສະແດງຈຸດຢືນຂອງພວກເຂົານັ້ນ ຫຼືວ່າມາດຕະຖານຂອງພວກເຂົານັ້ນ ມັນແຕກຕ່າງກັນຢ່າງສິ້ນເຊີງທ່ານຜູ້ຊົມ. ເຊັ່ນວ່າສະຖານະການຄວາມຂັດແຍ່ງ ຫຼືວ່າສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ພວກເຂົາມີການສະແດງອອກ ຫຼືວ່າມີຈຸດຢືນອີກແບບໜຶ່ງ, ແຕ່ວ່າສົງຄາມລະຫວ່າງອາເມລິກາ, ອິດສະຣາເອວ ແລະ ອີຣານນັ້ນ ພວກເຂົາເຈົ້າກັບມີຈຸດຢືນອີກແບບໜຶ່ງທ່ານຜູ້ຊົມ. ອັນນັ້ນຄືຂ້າພະເຈົ້າຈະເວົ້າຈະເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມມາຟັງນຳກັນໃນວິດີໂອນີ້. ເຊິ່ງສະຖານະການຄວາມຂັດແຍ່ງ ຫຼືວ່າສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ ບັນດາຊາດຕາເວັນຕົກ ໂດຍສະເພາະແມ່ນໃນຢູໂຣບ ແລະກໍສະຫະລັດອາເມລິການັ້ນ ຫຼືປະເທດອື່ນໆທີ່ຢູ່ທາງຝັ່ງຂອງສະຫະລັດອາເມລິການັ້ນ ຕ່າງກໍໄດ້ອອກມາສະແດງຈຸດຢືນຢູ່ຂ້າງຢູເຄຣນຢ່າງຊັດເຈນ. ນັບຕັ້ງແຕ່ສົງຄາມທີ່ມັນເກີດຂຶ້ນມາ ຫຼືວ່ານັບຕັ້ງແຕ່ເລີ່ມມີຂໍ້ລະຫອງລະແຫງ ຂໍ້ຂັດແຍ່ງກັນລະຫວ່າງຣັດເຊຍກັບຢູເຄຣນ ປີ 2014 ຈົນມາຮອດປັດຈຸບັນນີ້ນັ້ນ ພວກເຂົາເຫຼົ່ານັ້ນກໍໄດ້ພະຍາຍາມສະແດງຈຸດຢືນ ແລະກໍພະຍາຍາມໃຫ້ການສະໜັບສະໜູນຊ່ວຍເຫຼືອຢູເຄຣນມາໂດຍຕະຫຼອດ. ພ້ອມກັນນັ້ນ ພວກເຂົາເຈົ້າກໍຍັງໄດ້ໃຊ້ມາດຕະການຕ່າງໆມາກົດດັນປະເທດຣັດເຊຍ, ບໍ່ວ່າຈະເປັນການຂວ້ຳບາດທາງດ້ານການເມືອງ, ເສດຖະກິດ, ສັງຄົມ ແລະກໍກິລາກໍມີການຂວ້ຳບາດນຳເຊັ່ນດຽວກັນທ່ານຜູ້ຊົມ. ໂດຍສະເພາະແມ່ນການຂວ້ຳບາດທາງດ້ານເສດຖະກິດນີ້ຖືວ່າໜັກໜ່ວງ ແລະກໍສາຫັດສຳລັບປະເທດຣັດເຊຍ ແລະກໍບໍ່ເຄີຍເກີດຂຶ້ນມາກ່ອນ ນັບຕັ້ງແຕ່ເກີດຄວາມຂັດແຍ່ງລະຫວ່າງປະເທດໃນສະຫະພາບຢູໂຣບ ຫຼືວ່າປະເທດຕາເວັນຕົກກັບຣັດເຊຍນັ້ນເອງທ່ານຜູ້ຊົມ. ແຕ່ວ່າໃນຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນ ພວກເຮົາສັງເກດເຫັນໄດ້ຢ່າງຊັດເຈນ, ມີຫຼາຍໆປະເທດໃນສະຫະພາບຢູໂຣບຕ່າງກໍໄດ້ລຽງໜ້າກັນອອກມາກ່າວປະນາມປະເທດຣັດເຊຍເປັນການໃຫຍ່, ບອກວ່າຣັດເຊຍນັ້ນເປັນປະເທດທີ່ມີຄວາມນິຍົມການໃຊ້ຄວາມຮຸນແຮງ, ເປັນປະເທດທີ່ມັກເຂົ້າໄປຮຸກຮານປະເທດອື່ນ, ເປັນປະເທດທີ່ໃຊ້ກຳລັງທະຫານເຂົ້າໄປລຸກລ້ຳ ຫຼືວ່າລ່ວງລະເມີດອະທິປະໄຕດິນແດນຂອງປະເທດອື່ນ. ເພາະສະນັ້ນ ພວກເຂົາເຫຼົ່ານີ້ກໍໄດ້ມີການລະດົມກັນໃຫ້ຫຼາຍໆປະເທດນັ້ນຕໍ່ຕ້ານຣັດເຊຍ, ຂວ້ຳບາດຣັດເຊຍ, ບໍ່ໃຫ້ມີການຮ່ວມມື ຫຼືວ່າສະຖາປະນາທາງດ້ານການທູດກັບປະເທດຣັດເຊຍ. ໜັກໄປກວ່ານັ້ນ, ພວກເຂົາເຈົ້າກໍຍັງໄດ້ຫ້າມບໍ່ໃຫ້ປະເທດຕ່າງໆ ບໍ່ໃຫ້ທຳການຄ້າຂາຍຫງາຍມືກັບປະເທດຣັດເຊຍ ແລະ ອີກອັນໜຶ່ງກໍຄື ພວກເຂົາຫ້າມປະເທດທີສາມ ແລະກໍຂວ້ຳບາດປະເທດທີສາມ ທີ່ເຮັດການຄ້າຂາຍຫງາຍມື ຫຼືວ່າເຮັດທຸລະກິດກັບປະເທດຣັດເຊຍ. ອັນນັ້ນຄືສິ່ງທີ່ມັນເກີດຂຶ້ນຢ່າງຊັດເຈນ. ໃນຂະນະທີ່ພວກເຂົາເຈົ້າໄດ້ທຳການຂວ້ຳບາດຣັດເຊຍທາງດ້ານການເມືອງ, ເສດຖະກິດ, ສັງຄົມ ແບບວ່າເຕັມສຸດກັນແລ້ວ, ພວກເຂົາກໍຍັງໄດ້ມີການສະໜັບສະໜູນ ແລະກໍຊ່ວຍເຫຼືອປະເທດຢູເຄຣນ ແບບວ່າຈັດໜັກຈັດເຕັມກໍວ່າໄດ້ທ່ານຜູ້ຊົມ, ໂດຍສະເພາະແມ່ນການຊ່ວຍເຫຼືອທາງດ້ານອາວຸດຍຸດໂທປະກອນ, ເງິນທຶນ ແລະກະຊ່ວຍເຫຼືອເຕັກນິກທາງດ້ານການທະຫານ, ຊ່ວຍເຫຼືອທາງດ້ານວິຊາການ, ຊ່ວຍເຫຼືອທາງດ້ານການຊີ້ເປົ້າ, ຊ່ວຍເຫຼືອທາງດ້ານການສົ່ງສັນຍານດາວທຽມໃຫ້ກັບປະເທດຢູເຄຣນ ໂຈມຕີກັບປະເທດຣັດເຊຍ. ອັນນັ້ນຄືບັນດາປະເທດສະຫະພາບຢູໂຣບ ແລະກໍສະຫະລັດອາເມລິກາປະຕິບັດທ່ານຜູ້ຊົມ, ເຊິ່ງມັນໄດ້ສະແດງໃຫ້ພວກເຮົາເຫັນວ່າ ແທ້ຈິງແລ້ວພວກເຂົາເຫຼົ່ານັ້ນບໍ່ໄດ້ຕ້ອງການແຕ່ສະເພາະຢາກຊ່ວຍຢູເຄຣນເທົ່ານັ້ນ, ແຕ່ພວກເຂົາຍັງຢາກໃຊ້ຢູເຄຣນນັ້ນໂຈມຕີປະເທດຣັດເຊຍ ແລະກໍທຳລາຍປະເທດຣັດເຊຍ. ພຽງແຕ່ວ່າເຂົາເຈົ້າໃຊ້ເງື່ອນໄຂເຫຼົ່ານີ້, ໃຊ້ເງື່ອນໄຂອັນຢູເຄຣນເທົ່ານັ້ນມາເປັນຂໍ້ອ້າງ ແລະກໍໂຈມຕີປະເທດຣັດເຊຍກັບຄືນ. ສັງເກດໄດ້ຈາກການທີ່ປະເທດເຢຍລະມັນ, ປະເທດຝຣັ່ງ, ປະເທດອັງກິດ ໄດ້ອະນຸຍາດໃຫ້ຢູເຄຣນນັ້ນໃຊ້ອາວຸດທີ່ມີອານຸພາບການທຳລາຍລ້າງສູງ ແລະກໍສາມາດຍິງເລິກເຂົ້າໄປໃນແຜ່ນດິນຂອງປະເທດຣັດເຊຍໄດ້, ເຊິ່ງອາວຸດເຫຼົ່ານັ້ນກໍລ້ວນແລ້ວແຕ່ຜະລິດຈາກປະເທດຝຣັ່ງ, ອັງກິດ ແລະກໍເຢຍລະມັນ, ລວມທັງຈາກສະຫະລັດອາເມລິກາທັງນັ້ນທ່ານຜູ້ຊົມ. ອັນນັ້ນຄືມາດຕະຖານທີ່ພວກເຂົາເຈົ້າສະແດງອອກຢ່າງຊັດເຈນທີ່ມີຕໍ່ປະເທດຢູເຄຣນ ແລະກໍຣັດເຊຍນັ້ນເອງທ່ານຜູ້ຊົມ. ເວົ້າງ່າຍໆກໍຄື ພວກເຂົານັ້ນແມ່ນເຂົ້າຂ້າງປະເທດຢູເຄຣນ ໂດຍພວກເຂົາບອກວ່າຣັດເຊຍນັ້ນເປັນຜູ້ຮຸກຮານ, ການຊ່ວຍເຫຼືອຢູເຄຣນເປັນສິ່ງທີ່ຖືກຕ້ອງ, ການຊ່ວຍເຫຼືອຢູເຄຣນ ນານາຊາດຈະຕ້ອງໃຫ້ການສະໜັບສະໜູນຢ່າງເຕັມທີ່, ເພາະຢູເຄຣນນັ້ນເປັນຜູ້ຖືກກະທຳ ຫຼື ເວົ້າງ່າຍໆວ່າເປັນຜູ້ຖືກຮຸກຮານ. ຢູເຄຣນມີສິດຊອບທຳໃນການປົກປ້ອງອະທິປະໄຕ ແລະ ກໍພື້ນແຜ່ນດິນອັນຄົບຖ້ວນຂອງຕົນເອງ. ຢູເຄຣນມີສິດທີ່ຈະໂຈມຕີກັບປະເທດຣັດເຊຍຢ່າງໜັກໜ່ວງ. ອັນນັ້ນຄືເຫດຜົນທີ່ເຂົາເຈົ້າໄດ້ສະແດງອອກ ແລະ ກໍເປັນຂໍ້ອ້າງໃນການໃຫ້ການສະໜັບສະໜູນປະເທດຢູເຄຣນມາໂດຍຕະຫຼອດ, ທ່ານຜູ້ຊົມ. ແລະ ລ່າສຸດນີ້ ພວກເຂົາເຈົ້າກໍໄດ້ທຸ່ມເງິນກ້ອນໃຫຍ່ໃຫ້ກັບປະເທດຢູເຄຣນສູງເຖິງ 140,000 ລ້ານໂດລາສະຫະລັດ, ທ່ານຜູ້ຊົມ. ແຕ່ວ່າໃນນັ້ນກໍມີເງິນກູ້ປະມານຢູ່ 4 ຫາ 70 ພັນລ້ານໂດລາສະຫະລັດ, ເຊິ່ງຈະນຳມາໃຊ້ໃນການເຮັດສົງຄາມກັບປະເທດຣັດເຊຍນັ້ນເອງ. ເຊິ່ງມັນກໍແຕກຕ່າງກັບປະເທດລາວຂອງພວກເຮົາ ທີ່ກູ້ຢືມເງິນມາເພື່ອໃຊ້ຈ່າຍເຂົ້າໃນການພັດທະນາພື້ນຖານໂຄງລ່າງ ແລະ ກໍຕ່າງຈາກປະເທດຢູເຄຣນແບບສິ້ນເຊີງ, ທ່ານຜູ້ຊົມ. ແຕ່ວ່າບັນດາປະເທດເຫຼົ່ານັ້ນ ຫຼືວ່າບັນດາປະເທດທີ່ເຄີຍວິພາກວິຈານປະເທດລາວຂອງພວກເຮົາວ່າ ຈະຕິດໜີ້ປະເທດນັ້ນປະເທດນີ້ ໃນການກູ້ໜີ້ຢືມສິນຈາກຕ່າງປະເທດນັ້ນ, ພວກເຂົາເຫຼົ່ານັ້ນບໍ່ເຄີຍວິພາກວິຈານປະເທດຢູເຄຣນທີ່ກູ້ໜີ້ຢືມສິນມາເຮັດສົງຄາມໜັກໜ່ວງ ແລະ ກໍຫຼາຍກວ່າປະເທດລາວຫຼາຍເທົ່າ, ທ່ານຜູ້ຊົມ. ອັນນັ້ນຄືມາດຕະຖານທີ່ບັນດາປະເທດຕາເວັນຕົກ, ປະເທດສະຫະລັດອາເມລິກາ ແລະ ປະເທດທີ່ຢູ່ຝັ່ງ ຫຼືວ່າເປັນພັນທະມິດຂອງສະຫະລັດອາເມລິກາ ມັກອອກມາວິພາກວິຈານ ແລະ ກໍຕໍ່ຕ້ານປະເທດຣັດເຊຍໃນເວລານີ້, ທ່ານຜູ້ຊົມ. ບັດນີ້ເຮົາມາເບິ່ງໃນກໍລະນີລະຫວ່າງອີຣານກັບສະຫະລັດອາເມລິກາ ແລະ ອິດສະຣາເອວກັນລອງເບິ່ງ, ທ່ານຜູ້ຊົມ. ກໍລະນີລະຫວ່າງອາເມລິກາ, ອິດສະຣາເອວກັບອີຣານນັ້ນ ກໍແບບດຽວກັນເປະກັບກໍລະນີທີ່ຣັດເຊຍກັບຢູເຄຣນນັ້ນແຫຼະ, ທ່ານຜູ້ຊົມ. ອິດສະຣາເອວ, ສະຫະລັດອາເມລິການັ້ນ ໄດ້ເຂົ້າໄປຮຸກຮານ ແລະ ກໍໂຈມຕີປະເທດອີຣານແບບຈັດໜັກຈັດເຕັມ ຫຼືວ່າໜັກໜ່ວງຫຼາຍສົມຄວນ, ທ່ານຜູ້ຊົມ, ແລະ ກໍກໍ່ໃຫ້ເກີດຄວາມເສຍຫາຍຕໍ່ພື້ນຖານໂຄງລ່າງ, ຕໍ່ຊີວິດ ແລະ ກໍຊັບສິນຂອງພົນລະເມືອງປະເທດອີຣານນັ້ນ ແບບບໍ່ເຄີຍມີມາກ່ອນ. ພ້ອມກັນນັ້ນ, ສະຫະລັດອາເມລິກາເອງກໍຍັງໄດ້ໃຊ້ວິທີການສົກກະປົກ ໂດຍການລອບສັງຫານບຸກຄົນສຳຄັນ, ໂດຍສະເພາະແມ່ນຜູ້ນຳສູງສຸດຂອງປະເທດອີຣານນັ້ນ ແບບບໍ່ເກງກົວກົດໝາຍລະຫວ່າງປະເທດ, ບໍ່ເກງກົວ ຫຼືວ່າບໍ່ຢ້ານອົງການຕ່າງໆ ຫຼືວ່າອົງການຈັດຕັ້ງສາກົນຕ່າງໆນັ້ນ ກ່າວປະນາມຕົນເອງແມ້ແຕ່ໜ້ອຍດຽວ. ສະຫະລັດອາເມລິກາໃຫ້ເຫດຜົນວ່າ ເປັນການເຂົ້າໄປໂຈມຕີປະເທດອີຣານ ເພື່ອປ້ອງກັນບໍ່ໃຫ້ອີຣານນັ້ນມີອາວຸດນິວເຄລຍໄວ້ໃນຄອບຄອງ, ເພື່ອເປັນການກົດດັນ ຫຼືວ່າບີບບັງຄັບໃຫ້ອີຣານນັ້ນ ຫ້າມບໍ່ໃຫ້ມີການສະໜັບສະໜູນ ແລະ ຊ່ວຍເຫຼືອກຸ່ມຕິດອາວຸດຢູ່ໃນພູມິພາກຕາເວັນອອກກາງ, ເຊິ່ງເປັນອັນຕະລາຍຕໍ່ຄວາມໝັ້ນຄົງ ແລະ ກໍຕໍ່ຄວາມຢູ່ລອດຂອງປະເທດອິດສະຣາເອວ. ແຕ່ທີ່ແນ່ໆ ຄືສະຫະລັດອາເມລິກາກັບອິດສະຣາເອວນັ້ນ ໄດ້ເຂົ້າໄປບຸກໂຈມຕີ ຫຼືວ່າເຂົ້າໄປຮຸກຮານປະເທດອີຣານ. ແຕ່ວ່າພວກເຮົາລອງມາເບິ່ງປະຕິກິລິຍາບັນດາປະເທດໃນສະຫະພາບຢູໂຣບ ແລະ ກໍຫຼາຍໆປະເທດໃນຕາເວັນອອກກາງທີ່ເປັນພັນທະມິດຂອງສະຫະລັດອາເມລິກາ ບໍ່ໄດ້ອອກມາສະແດງປະຕິກິລິຍາຕໍ່ຕ້ານ ຫຼືວ່າກ່າວປະນາມຕໍ່ການກະທຳຂອງອາເມລິກາ ແລະ ອິດສະຣາເອວ ແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ມີຫຼາຍໆປະເທດກໍຍັງບອກວ່າ ການທີ່ສະຫະລັດອາເມລິກາເຂົ້າໄປໂຈມຕີປະເທດອີຣານນັ້ນ ເປັນສິ່ງທີ່ຖືກຕ້ອງ, ເປັນສິ່ງທີ່ຊອບທຳ, ເພາະອີຣານນັ້ນບໍ່ຕ່າງຫຍັງກັບລັດກໍ່ການຮ້າຍ ທີ່ໃຫ້ການສະໜັບສະໜູນກຸ່ມເຮສບອລເລາະ, ກຸ່ມຮາມາສ ແລະ ກຸ່ມອື່ນໆ ຢູ່ໃນພູມິພາກຕາເວັນອອກກາງ. ອັນນັ້ນຄືສິ່ງທີ່ພວກເຂົາເຈົ້າໄດ້ກ່າວອອກມາ ຫຼືວ່າມາດຕະຖານທີ່ເຂົາໄດ້ສະແດງອອກມາຕໍ່ກໍລະນີຂອງອີຣານ, ທ່ານຜູ້ຊົມ. ທີ່ສຳຄັນໄປກວ່ານັ້ນ, ບັນດາປະເທດໃນສະຫະພາບຢູໂຣບ ແລະ ກໍບັນດາປະເທດທີ່ເປັນພັນທະມິດຂອງສະຫະພາບຢູໂຣບກໍດີ, ຂອງສະຫະລັດອາເມລິກາກໍດີເນາະ, ບໍ່ໄດ້ໄປກ່າວປະນາມ, ບໍ່ໄດ້ໄປຂວ້ຳບາດທາງດ້ານເສດຖະກິດ, ການເມືອງຕໍ່ສະຫະລັດອາເມລິກາ ແລະ ກໍອິດສະຣາເອວແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ໃນທາງກັບກັນ, ໃນກໍລະນີທີ່ປະເທດອີຣານໂຕ້ກັບ ຫຼືວ່າໂຈມຕີກັບປະເທດສະຫະລັດອາເມລິກາ, ໂດຍສະເພາະແມ່ນບັນດາຖານທັບຕ່າງໆຂອງສະຫະລັດອາເມລິກາ ທີ່ປະຈຳການຢູ່ໃນພູມິພາກຕາເວັນອອກກາງນັ້ນ, ບັນດາປະເທດໃນສະຫະພາບຢູໂຣບ ແລະ ກໍບັນດາປະເທດໃນຕາເວັນອອກກາງ, ລວມທັງໃນເອເຊຍຂອງພວກເຮົານຳຫຼາຍປະເທດ ກໍໄດ້ອອກມາກ່າວປະນາມປະເທດອີຣານເປັນການໃຫຍ່ ແລະ ກໍບອກວ່າອີຣານນັ້ນເປັນໄພຄຸກຄາມຕໍ່ຄວາມໝັ້ນຄົງຂອງພູມິພາກ. ອີຣານນັ້ນຕ້ອງຢຸດຕິການໂຈມຕີປະເທດເຫຼົ່ານັ້ນທັນທີ. ທັງໆທີ່ອີຣານນັ້ນເຮັດທຸກສິ່ງທຸກຢ່າງເພື່ອປ້ອງກັນຕົນເອງ. ອີຣານນັ້ນບໍ່ໄດ້ໂຈມຕີພື້ນຖານໂຄງລ່າງທາງດ້ານພົນລະເຮືອນຂອງບັນດາປະເທດເຫຼົ່ານັ້ນ. ອີຣານມຸ່ງໂຈມຕີຖານທັບຂອງສະຫະລັດອາເມລິກາ ທີ່ໃຊ້ເປັນຖານປະຕິບັດການ ແລະ ກໍໂຈມຕີປະເທດອີຣານ. ອັນນັ້ນຄືສິ່ງທີ່ອີຣານເຮັດ. ແຕ່ວ່າບັນດາປະເທດໃນສະຫະພາບຢູໂຣບເຫຼົ່ານີ້ ກັບບໍ່ໄດ້ອອກມາກ່າວປະນາມສະຫະລັດອາເມລິກາ, ແຕ່ມາກ່າວປະນາມປະເທດອີຣານແທນ ແລະ ຍິ່ງເຫັນໄດ້ຊັດເຈນທີ່ສຸດໃນກອງປະຊຸມນາໂຕຂອງອົງການປ້ອງກັນອາດແລນຕິກເໜືອນັ້ນ ຢູ່ທີ່ກຸງແອງກາຣາຂອງປະເທດຕຸລະກີ ໃນມື້ວັນທີ 8 ທີ່ຜ່ານມານີ້ນະ. ເລຂາທິການໃຫຍ່ຂອງອົງການນາໂຕ ມາກ ຣູເຕ ໄດ້ອອກມາກ່າວສະແດງຄວາມຊົມເຊີຍຕໍ່ສະຫະລັດອາເມລິກາ ທີ່ເລີ່ມກັບໄປໂຈມຕີປະເທດອີຣານຄືນໃໝ່ 80 ຈຸດ ແລະ ກໍໂຈມຕີໜັກໜ່ວງຂຶ້ນກວ່າເກົ່າ. ໂດຍມາກ ຣູເຕ ໄດ້ອອກມາກ່າວຍ້ອງຍໍສັນລະເສີນແບບໜ້າຕາເສີຍວ່າ ເປັນສິ່ງທີ່ຖືກຕ້ອງ, ເປັນສິ່ງທີ່ຊອບທຳ ແລະ ກໍເປັນສິ່ງທີ່ຍອດຢ້ຽມ ສຳລັບການໂຈມຕີຂອງສະຫະລັດອາເມລິກາຕໍ່ປະເທດອີຣານ ວ່າຊັ້ນ. ນີ້ຄືມາດຕະຖານຂອງບັນດາປະເທດໃນສະຫະພາບຢູໂຣບ ແລະ ກໍຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ທີ່ມີຕໍ່ສອງເຫດການທີ່ຄ້າຍຄືກັນ ແຕ່ວ່າມີມາດຕະຖານ ແລະ ກໍຈຸດຢືນແຕກຕ່າງກັນ ທ່ານຜູ້ຊົມ. ເຊິ່ງສອງເຫດການທີ່ຂ້າພະເຈົ້າໄດ້ກ່າວມາຂ້າງຕົ້ນນັ້ນ ບັນດາປະເທດໃນສະຫະພາບຢູໂຣບ ແລະ ກໍບັນດາປະເທດໃນຕາເວັນຕົກນັ້ນ ພວກເຂົາບໍ່ໄດ້ຄຳນຶງເຖິງສິດທິມະນຸດ, ພວກເຂົາບໍ່ໄດ້ຄຳນຶງເຖິງວ່າປະເທດໃດປະເທດໜຶ່ງຈະຖືກໂຈມຕີ, ຈະຖືກຮຸກຮານຈາກປະເທດນັ້ນປະເທດນີ້. ອັນນັ້ນ ຂ້າພະເຈົ້າຄິດວ່າເຂົາບໍ່ໄດ້ຄຳນຶງເຖິງຈຸດນີ້. ເຂົາຄຳນຶງເຖິງວ່າປະເທດທີ່ຖືກຮຸກຮານ ຫຼືວ່າປະເທດທີ່ຖືກໂຈມຕີນັ້ນ ເປັນໝູ່ເປັນຄູ່ເຂົາຫຼືບໍ່, ເປັນພັນທະມິດຂອງເຂົາຫຼືບໍ່. ຖ້າວ່າເປັນພັນທະມິດຂອງພວກເຂົາ, ເຂົາກໍຈະມີປະຕິກິລິຍາ ແລະ ກໍມີການສະແດງອອກ ຫຼືວ່າມີມາດຕະຖານອີກແບບໜຶ່ງ. ແຕ່ຖ້າວ່າເປັນປະເທດທີ່ຢູ່ຝ່າຍກົງກັນຂ້າມກັບຕົນເອງນັ້ນ, ເຖິງແມ່ນວ່າຈະຖືກຕ້ອງ, ຈະມີຄວາມຊອບທຳປານໃດກໍແລ້ວແຕ່, ພວກເຂົາກໍຈະອອກມາກ່າວປະນາມ ແລະ ກໍຢືນຢູ່ຂ້າງຂອງຕົນເອງຢູ່ດີ, ເຖິງແມ່ນວ່າຝ່າຍຂອງຕົນເອງນັ້ນຈະໄປໂຈມຕີປະເທດອື່ນກໍຕາມ, ທ່ານຜູ້ຊົມ. ເພາະສະນັ້ນ ຢ່າໄປຫວັງເລື່ອງການເຄົາລົບສິດທິມະນຸດ, ການເຄົາລົບອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດອື່ນ ຈາກບັນດາປະເທດໃນຕາເວັນຕົກ ແລະ ກໍບັນດາປະເທດໃນສະຫະພາບຢູໂຣບເຫຼົ່ານີ້, ທ່ານຜູ້ຊົມ. ເພາະພວກເຂົານັ້ນມີສອງມາດຕະຖານຢ່າງຊັດເຈນ. ພວກເຂົາບໍ່ສົນ, ພວກເຂົາຕ້ອງການພຽງແຕ່ຜົນປະໂຫຍດເທົ່ານັ້ນ, ທ່ານຜູ້ຊົມ. ສະບາຍດີ.